ສະບາຍດີເນາະ ມື້ນີ້ເຮົາມາພົບກັບການກິນອຶ່ງ ອຶ່ງເຜົາ. ອຶ່ງໄຂ່. ອຶ່ງໄຂ່ໃຊ່ບໍ່? ອຶ່ງເຜົາແມ່ນບໍ່? ມັນມີໄຂ່. ເອີ ອຶ່ງເຜົາແລ້ວມັນມີໄຂ່ເນາະ ກິນສອງຄົນກຳລັງເອີ້ນໃຫ້ນ້ອງມາກິນນຳຕື່ມ ຝາກມາແຕ່ສະຫວັນນະເຂດ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ຝາກມາແຕ່ມື້ກ່ອນ ຫາກະຮອດວ່າມື້ເຊົ້ານີ້ເນາະ. ໂລ 30 ໃຫ້ນ້ອງເອົາໄປເອົາ ຮະ ຊື້ ບໍ່ ດຳມາໂລ 30 ໄດ້. ເອີ ຊິແມ່ນກິນພໍເນາະ ເຫັນແຕ່ຢູ່ໃນໂທລະທັດພິຈາ. ຄຸມໂດນມັນມາ. ໂອ້ຍ ອັນນີ້ຊິເປັນເທື່ອທີສີ່ຂອງການກິນອຶ່ງ ເພາະວ່າປົກກະຕິບໍ່ກິນເນາະ ແຕ່ວ່າອຶ່ງຫຼາຍໆ ບໍ່ກິນຫຼາຍຢ່າງ. ເຂົາເອີ້ນອຶ່ງຢາງ. ມີຫຍັງໃນ ນີ້ ອັນນີ້ນີ້ທີ່ມັນກົມໆ ຫັ້ນບໍ່? ບໍ່ ນີ້. ເອີ ອັນນັ້ນແຫຼະ. ບໍ່ກິນ ອັນນີ້ດີນະ ເນາະ ຜູ້ມັກດີກໍມັກກິນ. ມັນດີບໍ່? ມັນເປັນເຈົ້າສົ້ມ. ຄຳໃຫຍ່ໆ ຄຳໃຫຍ່ໆ ຄືບ່າວຖາມ. ບໍ່ໄດ້ກໍກິນ. ບໍ່ໄດ້ຄຳບໍ່ໃຫຍ່. ເຈັບທຳໄມ ແຕ່ກໍຢາກ. ໂອ້ ຄຳ ອັກສະແນວມັນ ໂອ້ ຄຳໃຫຍ່ແລ້ວ. ມັນກິນແຕ່ໄຂ່ມັນເນາະ ໄຂ່ມັນກໍອອກແລ້ວນະ. ຜູ້ມັກກໍມັກ ຜູ້ມັກກໍແຊບ. ແບບກອບໆນະ. ເອົາໄວ້ກ່ອນ ລອງຈ້ຳແຈ່ວເບິ່ງ ແຈ່ວ. ຕັກເອົາມັນໃຫ້ໂຕະຂຶ້ນກ່ອນ. ໂອ້ ທັງກິນທັງສັ່ນເນາະ ເນາະ. ຖ້ານ້ຳກະດູກມັນນ້ຳແຫຼະ ເຂົ້າ. ສົດງາມເນາະ ຕົ້ມໃສ່ໃບມະຂາມ. ໂອ້ ກິນຂອງສັ່ນ. ສັ່ນຫຍັງ? ໜາວ. ແບບ ກາບນ້ຳ ນ້ຳ ນ້ຳ ບ້ານອັນນັ້ນເນາະ ອີ່ຫຍັງກໍ ຮ້ານຊີ້ນໄກ່ເນາະ ເຮົາກໍຄື ເຮົາຄືບໍ່ມາກິນນຳ. ຄືເບື່ອເຂົ້າກ້ອງ ເບື່ອເຂົ້າກ້ອງ. ອັນນີ້ມີຫຍັງກໍໃສ່ໄລ່ລົງໄປ ເຈົ້າເຂົ້າກ້ອງກັບບຸນແຫ່ງງານກິນ. ມີແຜນນະ. ເປັນນ້ຳຕົກໄດ້ອະ ໄດ້ສ່ຳນີ້ ແຕ່ວ່າ ໂອ້ ມື້ຄືນນີ້ເປັນທີ່ນັ້ນ ເພື່ອນສົ່ງເທື່ອຫຼາຍ. ແລ້ວເປັນທີ່ຝາກມາແປວອີກອະ. ຢູ່ລົດ. ໃຜໄປເອົາ? ເຂົາເພິ່ງໂທມາເມື່ອຄືນ 3 ໂມງ. ຮະ? ຄົງກັບວັດມາແລ້ວ ແມ່ນ ເຂົາເຈົ້າມາຢູ່ເດ້ ເຂົາມາເຂົ້າຄິວຢູ່ຫຼັກ 3 ບ້ານເຮົາເດ້ ເປັນລົດເມລັດ ເຂົາເຈົ້າມາເຂົ້າຄິວຢູ່ນີ້ ໄປສົ່ງຄົນຢູ່ແບບສາຍໃຕ້ ແລ້ວເຂົາເຈົ້າເອົາລົດມາ. ເປັນຕາຝາກດູ. ເພິ່ນກໍຖືກຄັນອີກໄດ໋ ບໍ່ຖືກຄັນລັດ ບໍ່ຖືກອັນ ຄັນລັດຊິແມ່ນລົດສີບົວໆເດ້ໜ້ອຍໜຶ່ງ ເຄີຍໄປເອົາເຄື່ອງໄປປ່ຽນ. ເພິ່ນໄປເອົາຜັກແຕ່ລະເທື່ອນີ້ ເຂົາເຈົ້າຊິມາລົງພີ້ເລີຍ ສີບົວບົວ. ຕົວໃຫຍ່ ໂອ້ ເພິ່ນອາດຈະໃຫຍ່ໄປ ນີ້ເລີຍເນາະ ຕຸ້ຍໆ ໄຂ່ເຕັມໆ ເນັ້ນໆ ເນື້ອເນັ້ນໆ. ບໍ່ແມ່ນບ່າວພາວກັບສາວສີເດ້ ສາວອ້ວນ ບ່າວຈ່ອຍກັບສາວອ້ວນ ບ່າວຈ່ອຍກັບສາວຕຸ້ຍເນາະ ອ້ວນກໍໄດ້ ຕຸ້ຍກໍຕຸ້ຍ. ໂອ້ ຂໍອະໄພນະ ປ້າ ມຶງຊິບຸກບາດດຽວເລີຍເດີ. ຫຍັງ? ມຶງຊິບຸກໄຂ່ບາດດຽວເລີຍ. ໂອ້ ມັນຄືແຂງເນາະ ອັນນີ້ແມ່ນບາດນີ້ ແມງໄມ້ເອົາອອກກ່ອນ ເພິ່ນຫາຊິເຄີຍຮຽນກິນ ເຮົາລະຊຽນກິນ. ໃຫ້ມຶງຈົກອອກກ່ອນເນາະ ໃສ່ອອກກ່ອນເນາະ ແບບນີ້ເລີຍ ວ້າວ. ໜ້າເຮັດອົ່ວກໍແຊບ ອົ່ວນະ ໂອ້ຍ ບໍ່ເຫ່ຍແລ້ວ. ປີ້ງມັນແຊບ ປີ້ງມັນ ກັບປີ້ງມັນ ໃຫຍ່ເລີຍເນາະ ບໍ່ແມ່ນບ່າວພາວ ບ່າວຈ່ອຍ. ໂອ້ ຫອມ. ນີ້ໄງ ລົງໄປນີ້ເລີຍ. ຕັບມັນລະຫວານ. ຢູ່ວຽງໂລ 65. ບໍ່ໄດ້ຕິ ມັນ 80 ແລ້ວ. ມັນເລີ່ມໄດ້ແລ້ວ ບໍ່ຄ່ອຍໄດ້. ຖ່າຍລົງໃຫ້ພໍ່ເບິ່ງນີ້ ພໍ່ຄຽດເລີຍ ມັນມາໃຫ້ພໍ່ກິນເນາະ. ກໍຄືຊິແມ່ນເບິດແລ້ວເນາະ ຜູ້ໃດຢາກໄດ້ ຜູ້ໃດຊິຄຽດ ຜູ້ໃດຊ້ຳ ມັນຄືຊິແມ່ນເບິດລະ ໄປເບິ່ງ ມັນບໍ່ແມ່ນໄລຟ໌ສົດ. ມັນເປັນຫຼາຍໆ ມັນຊື້ໃຫ້ລາວ ໜ້ອຍໆ ໃຫ້ລາວກິນ ລາວບໍ່ກິນ. ຄືງານມັນຄືຊິຫຼາຍ ຝົນຕົກ. ປີໜ້າຊິໄປເປັນພໍ່ຄ້າຂາຍເອງ. ລອງເກັບຊື້ເນາະ ໂລລະ 20 ພັນ. ກຳລັງເອົາມາຂາຍ ຂາຍກິໂລລະແສນ. ຊຸບເປີບານ. ແມ່ນຫຍັງນີ້? ຕັບມັນ ຕັບມັນໃຫຍ່ ໆ ໃຊ່ ເອີ້ນ ຕັບຫວານ ແລ້ວກໍໜ້າຫວານດີ. ໂອ້ ຕັບພໍແລ້ວເດ້. ໝໍນັ້ນບອກວ່າຈັ່ງໃດວ່າມັນບໍ່ມີເມົາ ບີບໆ ແລ້ວມັນຕຶງໆ ຫຼືວ່າຈັ່ງໃດນີ້? ບໍ່ມີເມົາຕ້ອງຂັງໄວ້ ໃຫ້ມັນໃຫຍ່ໆ ຂັງໄວ້. ຂໍກ່ອນນະ. ເມົາຊື່ໆ ກິນເມົາ. ຄືດອງໝູ ຄຳໃຫຍ່ ໝົດໂຕເລີຍ. ກີ້ນີ້ ໂອ້ ໃຫຍ່ໂພດ. ບໍ່ກິນແຂນກິນຂາ ກິນແຕ່ໄຂ່. ເອົາ ໝົດແລ້ວໂຕໄຂ່. ໄຂ່ເບິດ ໄຂ່ໝົດ ໄຂ່ບໍ່ມີ ໄຂ່ໝົດແລ້ວ. ໂອ້ຍ ແລ້ວໄຂ່ອ່ອນບໍ່ແຊບ. ໄຂ່ອ່ອນນີ້ແຫຼະແຊບ ມັນເດ້. ແມ່ນ ໄຂ່ອ່ອນ ມັນເດ້ ລອງກິນມາແລ້ວ. ອັນນີ້ບໍ່ແມ່ນໄຂ່ອ່ອນອີປາ ເຮັດໄຂ່ອ່ອນນີ້ເປັນເຮັດເລະໆ ເຮັດ. ກິນໄດ້ ແມ່ນລົງໄດ້ລະ. ແບບບໍ່ມີໄຂ່ຊີ້ນແຊບ. ເບິ່ງຢູ່ໝໍ້ໄປ. ບໍ່ຄ່ອຍຢາກກິນອຶ່ງ ອັນນີ້ບໍ່ຮູ້ ແຕ່ວ່າເຂົາເຈົ້າກິນໄຂ່ເນາະ ບໍ່ຄ່ອຍຢາກກິນອຶ່ງ. ມັນບໍ່ມີໄຂ່ ເຂົາເຈົ້າຊິບໍ່ກິນ. ຕົວໄຂ່ເນາະ ຕົວໄຂ່ດ້ວຍ ຕົວໄຂ່ເອົາໄວ້ໃຫ້ເດັກນ້ອຍກິນ. ອ້າວ ມາ ມາ ຢູ່ນອກພຸ້ນນະ. ນີ້ ເຫັນໄຂ່ ໄຂ່ ບາດພໍລະ. ໂຕປຶບ ໂອ້ ໂຕໃຫຍ່ລະ ຕັກໂຕໃໝ່ຕື່ມ. ບໍ່ມີໄຂ່ ບໍ່ມີຊື່ ບໍ່ມີໄຂ່. ເອົາບາດ ເບິດໄຂ່ ແມ່ນບໍ່ນີ້ ໂຕນີ້ບໍ່ແມ່ນ ຄືຊິບໍ່ມີແລ້ວ ເບິດແລ້ວ. ໂອ້ ເບິດແລ້ວ. ນາງຊິມໄວ້ຢູ່ສັງທອງ ມີບັກຫຼາຍ ຊອກຊື້ອື່ນ. ໂອ້ ກິນສ່ຳນີ້ກໍພໍແລ້ວຕິເບິດ. ບໍ່ ບໍ່ພໍ. ດຽວຜູ້ເຂົາເຈົ້າຢາກກິນນຳ ແນະນຳໄປສັງທອງຊັ້ນເຈົ້າ. ແລ້ວໄປຊື້ເອງ. ຕ້ອງໄດ້ສັ່ງໄວ້ ຊື້ເອງ ຊື້ເລີຍກໍບໍ່ມີນະ ຄັນບໍ່ສັ່ງໄວ້ ເພາະມັນເກີດປັບ ຄົນຂາຍແລ້ວ ຄົນໄປກິນເລີຍ ເອີຍ ບໍ່ມີຄົນໄປກິນວ່າຊັ້ນ ແລ້ວກໍເອົາໄປຂາຍເລີຍ. ສັ່ງໃຫ້ສິນໜ້າຊື້ໄວ້ ຂາຍແລ້ວຄົນຊື້ໄປ ຊື້ເອົາໄປກິນ. ວານເຫັນເອົາຜັກມາເປັນຊາມ. ເບິດແລ້ວເຈົ້າ. ໃສ່ນ້ຳຫຼາຍໆ ສົດ ແຊບໆ ເນາະ ປ້ອມປາຍ ເບິ່ງເພື່ອນໆ ມີແຕ່ຄົນໄທໃຕ້ເນາະ ທີ່ເຂົາເຈົ້າມັກ. ບໍ່ອີກ ເຮົາບໍ່ໄດ້ກິນ. ໄທໃຕ້ເຂົາເຈົ້າມາຢູ່ວຽງຈັນທີ່ລະ ມັນບໍ່ມີແລ້ວ ມັນຈະອື່ນ ສີເຫຼືອງໆ. ແຕ່ກີ້ຫັ້ນມີຢູ່ ໄປໂຮງຮຽນ ໂອ້ ເບິ່ງລຸຍຂີ້ຕົມລຸຍນ້ຳໄປ ມັນອຶ່ງໄຂ່ອຶ່ງເຕັມ. ແຕ່ກີ້ກໍບໍ່ກ້າກິນ ອີ່ພໍ່ພາກິນກໍປີ້ງຫັ້ນ. ໂອ້ ແຕ່ວ່າອັນນີ້ບໍ່ແມ່ນ ຄົນລະແນວກັບຕົວນັ້ນ. ຕົວປີ້ງ ອຶ່ງເຜົາແຫຼະ. ຕົວສຸດທ້າຍຊະ. ອີ່ພໍ່ພາກິນປີ້ງໃໝ່ໆ ທ້ອງໄຂ່ໆ ແລ້ວມັນບໍ່ຄາວ ເປັນຫຍັງກິນມັນກໍແຊບໆ. ອຸ້ຍ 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 ແບບນີ້ ແລ້ວກໍ ໄມ່ມີແລ້ວ ໄຂ່ນະ ຍັງບໍ່ກ່ຽວໃຫ້ເຂົາອີກ. ໄຂ່ ອ້າ ໂຊກດີ. ຕົວແຫ້ວນະ ແຫ້ວ ບໍ່ ຕົວຕຶງ. ກະດູກອ່ອນ ເອີ ບໍ່ມີໄຂ່ ກະດູກແຊບ. ໄດ້ໄປກິນພຸ້ນ ເຂົາເພິ່ນປ່ອຍມາຟັງ ໄປຖ່າຍໃຫ້ຕູ້ມັນເຫັນແລ້ວ ແລ້ວປ່ອຍເພິ່ນ ບາດຍັງບໍ່ໄດ້ກິນເລີຍ. ໂອ້ ໄດ້ຍິນແລ້ວຄົນ ເຫຼືອແຕ່ກະດູກ ເອີ້ນອ້າຍນ້ອງມາກິນກັນ. ໂອ້ ໄວລະ ອີກໜ້ອຍ. ບໍ່ກິນກະດູກ ຫົວກໍບໍ່ກິນ ກິນແຕ່ໄຂ່ ຂາ. ມາແມ່ກິນອຶ່ງ. ຊູມໃຫ້ເບິ່ງອຶ່ງ. ກະເພາະມັນ ກິນແລ້ວມັນຂົມ ຂົມ. ມັນບໍ່ປິດໄດ້ລະ ຄືບໍ່ປິດ? ເຂົາເບິ່ງເຂົາກິນປາກະປາ. 268 ສະໝຸດທີ່ດິນ 1628. ກິນຫຍັງ? ມາກິນອຶ່ງຫວາ? ບໍ່ ນະ ກໍອຶ່ງ ບໍ່ກິນອຶ່ງຄ່ະ. ເອີຍ ເມື່ອຍເວີຍ. ຂອບໃຈມາກທີ່ຮູ້ໃຈເຈ້. ກິນແຊບໆ ຕົ້ມອຶ່ງ ຕົ້ມອຶ່ງແຊບ ຕ້ອງກິນກັບແປ້ງດີ. ນາງເຈ້ ພໍແລ້ວປະ? ຍັງ ໂອ້ ກິນນ້ຳນະ. ເປັບຊີເຕັມທີ່. ເຂົາບໍ່ໄດ້ສະໜັບສະໜູນໂຄສະນາໃຫ້ເຂົາ. ເອົາແທ້ກໍໄດ້ເປັນສະປອນເຊີ. ນີ້ ບັງກາໄວ້. ຂ້ອຍຊິບໍ່ກິນອຶ່ງ. ອັນພວກດັດຈະລິດບໍ່ກິນອຶ່ງ. ເບິດແລ້ວເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ. ພໍລະຄລິບນີ້.